ສະບາຍດີ ສະບາຍດີ ຫຼືວ່າແຂກປ້ອມເນາະ ໝົດທຸກຄົນ. ມື້ນີ້ຢູ່ກັບໜຸ່ມເໜືອພາລຸຍ. ມື້ນີ້ໜຸ່ມເໜືອຊິພາພີ່ພານ້ອງມາກິນອ່ອມນ່ອງງົວ ພີ່ນ້ອງ. ໂອ້ ພະເຈົ້າຈອດ! ນ່ອງງົວ ຫຼືວ່າເຊື້ອງົວເນາະ ຕາມທາງຊຳເໜືອນີ້ເຂົາເວົ້າເນາະ. ນີ້ ຮ້ອນໆເລີຍພີ່ນ້ອງ ສົດໆຮ້ອນໆເລີຍ. ນ່ອງງົວ ນ່ອງງົວ ມາເດີ ມາເດີພີ່ນ້ອງ. ໜູ ປີ້ງໜູ ນ້ອງເດ້ ໜູປີ້ງ ແຈ່ວ ເຂົ້າໜຽວຄືເກົ່າ ຜັກກັບ ມີຫຼາກຫຼາຍ ມີຄົບ. ມາເດີ ກິນນຳກັນພີ່ນ້ອງ. ນີ້ ແຊບ. ດີດປອກໃສ່ຫົວກູແຕກຊັ້ນຊະ. ຫາເບິ່ງ ຫາເບິ່ງຊິຖືກຈຸດໃດ ຈຸດທີ່ສຳຄັນຂອງໝູ່. ໜູພີ່ນ້ອງ ໜູປີ້ງ. ມັນອີ່ຫຼີ. ມາເດີພີ່ນ້ອງ ກິນເຂົ້າສວຍນຳກັນເດີ. ພີ່ນ້ອງ. ແຊບ. ໜູນີ້ກໍມັນຂະໜາດພີ່ນ້ອງ. ບາງຄົນກໍອາດຈະບໍ່ເຄີຍກິນເນາະ ໜູເນາະ. ໃຜທີ່ວ່າໄດ້ເຄີຍກິນກໍເປັນອາຫານທີ່ແຊບ. ມື້ນີ້ອາກາດໜາວເນາະ ຢູ່ທາງຊຳເໜືອ ຈຶ່ງໄດ້ນຸ່ງເສື້ອແຂນຍາວ ພີ່ນ້ອງ. ອາກາດໜາວ ຕອນນີ້ກໍປະມານ 15 ອົງສາ. ຖ້າຕື່ນເຊົ້າໆນີ້ປະມານ 10 12 ອົງສາ ຢູ່ຊຳເໜືອ. ຕອນນີ້ຄ່ອນຂ້າງໜາວເດີພີ່ນ້ອງ ເດ້ ເດ້. ແຊບ. ເຊື້ອງົວ ຫຼືວ່ານ່ອງງົວເນາະ. ເດ້. ຄັກອີ່ຫຼີພີ່ນ້ອງ. ພໍດີງົວອອກລູກພີ່ນ້ອງ ພໍດີໄດ້ເຊື້ອມັນມາ ຫຼືວ່ານ້ອງມັນມາ ເຮັດກິນແຊບ. ແຊບອີ່ຫຼີ. ຜັກພີ່ນ້ອງ. ຕອນທ່ຽງໆນີ້ເໝາະສົມທີ່ສຸດພີ່ນ້ອງເອີຍ. ເຂົ້າຄຳໃຫຍ່ໆໂລດ. ມາເດີ ມາເດີພີ່ນ້ອງ. ຄຳໃຫຍ່ໆໂລດ ເຮັດຄຳໃຫຍ່ໆໂລດ. ແຊບອີ່ຫຼີ. ໜູປີ້ງກໍຄັກຄືກັນພີ່ນ້ອງເອີຍ ມັນດີ. ມາເດີ ມາເດີພີ່ນ້ອງ. ໂອ້ ຍັງຫຼາຍເອີ. ຄັກ ນົວ. ແຂງຂົມ. ມັນຈະຂົມ. ກິນແນວຂົມໆ ມາສົດນ້ຳແກງ ຫວານ. ບີດປັອກໃສ່ຫົວກູແຕກຊັ້ນຊະ. ຫາເບິ່ງ ຫາມັນຊິຖືກຈຸດໃດ ທີ່ສຳຄັນກວ່າໝູ່. ໜູນີ້ກໍຄັກຄືກັນພີ່ນ້ອງ. ແຊບຄັກພີ່ນ້ອງ ຄຳໃຫຍ່ໆ. ຄັກອີ່ຫຼີ. ຫອມໆ ພີ່ນ້ອງ ຊວດນ້ຳ. ແຊບຄັກອີ່ຫຼີ ນົວ. ແຊບຫຼາຍພີ່ນ້ອງ. ຄັກໆ ຫອມ. ກິນບໍ່ໝົດພີ່ນ້ອງ ຍັງ. ໜູກໍຍັງໂຕໜຶ່ງ ກິນບໍ່ໝົດ. ເອົາ ສຳລັບຄລິບນີ້ກໍຝາກໄວ້ເທົ່ານີ້ເນາະ. ຫາກວ່າໃຜເຂົ້າມາເບິ່ງແລ້ວກໍຢ່າລືມກົດໄລ້ ກົດແຊ ກົດຕິດຕາມໃຫ້ຊ່ອງໜຸ່ມເໜືອພາລຸຍນຳເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໆໄປພີ່ນ້ອງເອີຍ. ເອົາ ຂອບໃຈ.